ຊື້ສົ້ງມາໃຫ້ພໍ່ຊ່າງເພິ່ນເປັນເນາະ. ເຫັນເພິ່ນຈົ່ມວ່າບໍ່ມີສົ້ງຂາສັ້ນ ວ່າຢາກໄດ້ສົ້ງຂາສັ້ນນຸ່ງວ່າ. ອ່ະ ພໍ່ຊ່າງ ສົ້ງເຈົ້າ. ໂອ້ ຂອບໃຈ ຂອບໃຈ. ໂດຍ ໂດຍ. ເທົ່າໃດນີ້ນະ? ຮະ? ເທົ່າໃດ? ເຈົ້າວ່າຢາກໄດ້ຈັກໂຕ ກໍໂຕໜຶ່ງບໍ່? ແມ່ນ. ເອີ ເຮົາໃຫ້ສອງໂຕເລີຍ ບໍ່ເອົາເງິນນຳດອກ ຊື້ໃຫ້ໃສ່ຊະ. ຂອບໃຈ ຂອບໃຈເດີ. ໂດຍ ໂດຍ. ຂອບໃຈ. ໂອ້ຍ ຊ່ອຍກັນພີ່ນ້ອງເນາະ. ຊື້ໃນຮ້ານເອື້ອຍກໍບໍ່ແພງດອກ. ເອົາ ພີ່ນ້ອງເນາະ ເປີດພາບຂຶ້ນມາຕອນນີ້ເນາະ ທາງພໍ່ຊ່າງກັບນ້ອງໆເພິ່ນກຳລັງເຮັດວຽກ ກຳລັງຈະມັດເຫຼັກໃສ່ໂຕນີ້ເນາະ ຕຽມເທຄານພີ່ນ້ອງເອີຍ. ເອົາບໍ່? ໄດ້ເລີຍ. ເອົາບໍ່? ຕື່ມອີກສອງອັນ. ພໍແລ້ວ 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 ຊິພໍຢູ່. ມາ ມາເຖາະ ຈັກກັນ. ອ່ະ ພີ່ນ້ອງເນາະ ຕໍ່ກັນ. ເມື່ອກີ້ນີ້ເພິ່ນເອົາໂທລະສັບແມ່ເກົ່າຖ່າຍເຫັນເນາະ ຊັບນີ້ແຫຼະ. ປົກກະຕິກໍປະໃຫ້ນ້ອງສາວຫຼິ້ນຢູ່ເຮືອນ ໃຫ້ນ້ອງສາວໃຊ້ ແຕ່ວ່ານ້ອງປາໄຊກໍເອົາມາໃຊ້ປົກກະຕິແຫຼະເນາະ. ປົກກະຕິກໍເປັນໂທລະສັບນ້ອງປາໄຊ ແຕ່ວ່າເອົາມາໃຊ້ໃຫ້ນ້ອງໃຊ້ ຊ່ວງນ້ອງປາໄຊໄປເຮັດວຽກ ຂອງນ້ອງປາໄຊມີສອງໜ່ວຍ ຂອງນ້ອງກໍເພິ່ນກໍມີຢູ່ ແຕ່ວ່າມັນໜ່ວຍເກົ່າຫັ້ນນະເນາະ. ອັນນີ້ກີ້ນີ້ລະຖ່າຍຄລິບ ພີ່ນ້ອງເອີຍ ຖ່າຍຄລິບຢູ່ດີໆ ເພາະວ່າມັນອອກແຕ່ກ້ອງເອງ ກໍບໍ່ຮູ້ວ່າເປັນຫຍັງ ພີ່ນ້ອງເອີຍເນາະ. ກໍເລີຍຖ້າເອົາໜ່ວຍໃໝ່ໂຫຼດຄລິບແລ້ວ ກໍເລີຍມາຖ່າຍຕໍ່ ພີ່ນ້ອງເນາະ. ເອົາໄປຊຸກໃສ່ກຳແພງ ເອົາເຫຼັກແລ້ວ ໂອ້ ມັນຊຸກເຕົາຫູ. ສຽງກໍຊິດັງເນາະ. ເອີ ລືມເລີຍ ດີວ່າຊື້ສົ້ງມາໃຫ້ພໍ່ຊ່າງເພິ່ນເປັນເນາະ. ເຫັນເພິ່ນຈົ່ມວ່າບໍ່ມີສົ້ງຂາສັ້ນ ວ່າຢາກໄດ້ສົ້ງຂາສັ້ນນຸ່ງວ່າ. ອ່ະ ພໍ່ຊ່າງ ສົ້ງເຈົ້າ. ໂອ້ ຂອບໃຈ ຂອບໃຈ. ໂດຍ ໂດຍ. ເທົ່າໃດນີ້ນະ? ຮະ? ເທົ່າໃດ? ເຈົ້າວ່າຢາກໄດ້ຈັກໂຕ ກໍໂຕໜຶ່ງບໍ່? ແມ່ນ. ເອີ ເຮົາໃຫ້ສອງໂຕເລີຍ ບໍ່ເອົາເງິນນຳດອກ ຊື້ໃຫ້ໃສ່ຊະ. ຂອບໃຈ ຂອບໃຈເດີ. ໂດຍ ໂດຍ. ຂອບໃຈ. ໂອ້ຍ ຊ່ອຍກັນພີ່ນ້ອງເນາະ. ຊື້ໃນຮ້ານເອື້ອຍກໍບໍ່ແພງດອກ ເພິ່ນເອົາລາຄາເທົ່າທຶນນຳ. ໂດຍ ໂດຍ ໂດຍ. ນີ້ ນີ້ ຕັ້ງໃຫ້ລູກ. ໄດ້ ເພິ່ນໄດ້ໃສ່ ຈັກພໍດີບໍ່ພໍດີແຫຼະ ເພິ່ນວ່າໄດ້ຢູ່ດອກ ເພິ່ນວ່າ. ໃສ່ລະແປ້ນມາ ແປ້ນ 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 ເອົາມາ ເອົາມາໃສ່ກັນ ແປ້ນມາໃສ່ກັນ ແລ້ວກໍເທໄວ້ເລີຍ. ໂດຍ. ໂອ້. ສົ້ງກະລະສົ້ງບໍ່ເນາະ ສົ້ງຂາສັ້ນ ໄວ້ນຸ່ງນອນນຸ່ງຫຍັງຫັ້ນແຫຼະເນາະ. ແປ້ນສາມສີ່ແຜ່ນໃຊ້ງານ. ແມ່ນແຫຼະ ຄັນເຮົາມັນເນາະ. ໄດ້ບໍ່? ດຽວ ຖ້າເຮັດແນວນີ້ຊື້ໄວ້ ໃຫຍ່ເປັນທາງເຮັດແບບນີ້ແລ້ວ. ເທຄານແນວໃດ ກໍ່ແນວໃດເນາະ ເປັນແຫຼະເພິ່ນແຫຼະນັ້ນ. ຫຼາຍເທື່ອເພິ່ນເຮັດ ພາເຮັດເປັນເອງ. ເຮົາຜູ້ເບິ່ງກໍຍັງພໍເຂົ້າໃຈນຳຢູ່ໄດ໋ນີ້. ແມ່ນ. ເບິ່ງໄປນຳ. ມື້ທີສອງຂອງການເຮັດວຽກເຕັມທີ່ຂອງນ້ອງໆເພິ່ນ. ມື້ວານນີ້ເບິດມື້ວານນີ້ເນາະ. ຊ່ອຍເບິດມື້ພີ່ນ້ອງເອີຍ. ຟັງເບິ່ງມື້ນີ້ຊ່ອຍເບິດມື້ອີກບໍ່? ເພາະວ່າອ້າຍລີເພິ່ນຊິຈ້າງບໍ່? ມີຫົວໜ້າທີ່ເຫງົາໃນມື້ນີ້ໜ້ອຍໜຶ່ງ. ຫົວໜ້າສາຍຟ້າຮະ ຢ່າເພິ່ນ ຫົວໜ້າໃຫຍ່ແຫຼະ. ຮະ? ຫົວໜ້າໃຫຍ່ແຫຼະຈັ່ງເຫງົາ. ເຈົ້ານີ້ ບໍ່ແລ້ວ ນີ້ແຫຼະ. ໃຜ? ບຸນທະວີ ທີມນີ້ແຫຼະ. ຢ່າ ບຸນທະວີແຫຼະ. ເປັນอะไรກໍຢາກເຫງົາ? ເຫງົາ ສົງໄສນອນເດິກບໍ່? ນອນບໍ່ເຕັມອີ່ມຕິ? ຍັງວ່າ ໄປນອນເວັນ ຕົວບໍ່ສະບາຍບໍ່? ຊິບໍ່ ນັ້ນແຫຼະ ມີຜູ້ໃຫ້ຄວາມອົບອຸ່ນ ເຊັ່ນວ່າແກະຄືນ. ສາວ ສາວ ໄອ້ ຫົວລະຖືກແຂ້ວ. ໂຢ ດີແລ້ວ ດີແລ້ວ ມີຜູ້ສາວໂທມາ. ພໍດີແຫຼະ ເຮືອນແລ້ວກັບເມຍມາຢູ່. ມີໝູ່ມີຄູ່ ໄດ້ມີໝູ່ມີຄູ່. ເຂົ້າມາໃນຜູ້ໜຶ່ງລູກ. ໄວ້ຈ້ະ ຕີແບບເນາະ ຕຽມເທຄານ ໄວ້ ໄວ້ ຫ້ອງທີສາມເນາະ. ເຂົ້າມາຫາຂ້ອຍອີກຄົນໜຶ່ງ. ເອົາມາໄດ້ບໍ່? ໄດ້ແລ້ວ ເພິ່ນເອົາແລ້ວ ເພິ່ນເອົາແລ້ວ. ມີແຕ່ ເອົາໄວ້ກ່ອນ. ຄ່ອຍໆ ບຸນທະວີເຂົ້າໄປໃນ ຈັບນຳພໍ່ຊ່າງ. ເອີ ເຂົ້າໄປຈັບນຳລາວຫັ້ນ. ໄດ້ຈ້ະ. ມັນຕໍ່ກໍໄດ້ໄປ. ເອົານັ້ນແຫຼະລູກ ນີ້ລະປອກເຈົ້ານະ. ໄອ້ນີ້ວ່າລາວຈ້າງມື້ເທົ່າໃດ? ບໍ່ຮູ້ ແລ້ວແຕ່ລາວຊິໃຫ້ບໍ່? ເນາະ ເພິ່ນເຮັດກໍມີຢູ່ພີ່ນ້ອງເນາະ ອ້າຍເພິ່ນກໍຊິໃຫ້ລາງວັນຢູ່ພີ່ນ້ອງເອີຍ ຄະແນນວ່າຂະຫຍັນ ໃຫ້ອີງຕາມນ້ອງໆເພິ່ນເຮັດວຽກ ຄັນຕັ້ງໃຈກໍໄດ້ຫຼາຍ ຄັນບໍ່ຕັ້ງໃຈກໍໄດ້ໜ້ອຍ. ເອົາມາລູກ ຕື່ນເດິກລຸກເຊົ້າກໍໄດ້ຫຼາຍ. ເອົາລົງນີ້ ຊິບອກວ່ານີ້ ແລ້ວກໍກຳໄວ້ນີ້. ນີ້ ຕອກລັອກໄວ້ ແບບນັ້ນແຫຼະ. ວ່າໄດ້ດີ ວ່າມັນວ່າໄດ້. ເດ້ໃໝ່ເນາະ ໃກ້ໆນີ້. ແລ້ວ ໃຄແລ້ວ ມີແຕ່ກໍ່ແນວດຽວ. ໂດຍ. ກໍແຕ່ໂຕເບື້ອງໝ່ອງຢ້ຽມບໍ່? ແມ່ນ. ໂຕປະຕູໃຫຍ່ຍັງບໍ່ໄດ້ຕັ້ງບໍ່? ເບິ່ງຕົວຈິງກ່ອນ ຕັ້ງໄວ້ກໍໄດ້ ບໍ່ໄດ້. ຕາມເບິ່ງກັນເນາະ. ຄັນເຮົາຕັ້ງກ່ອນ ເຮົາຢ້ານມັນເກະກະເດ້ ມັນຍັງບໍ່ໄດ້. ເອົາໄປເທື່ອລະພາບເທື່ອລະຂ້າງເນາະ. ມາຢູ່ລູກ ມາ ໄປ ຄັນວ່າບໍ່ມີວຽກກໍຕັ້ງເລີຍ ເພື່ອກໍ່ຕົວນັ້ນ ຄ່ຳຜູ້ບໍ່ຈັກ ເພື່ອເທ ເພື່ອນັ້ນນີ້. ໄດ້ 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 ເລີຍບໍ່? ໃສ່ແລ້ວ. ຍັງຕົວນີ້ເດ້ ເອົາໃສ່ພານີ້ກ່ອນ. ໃສ່ກ່ອນ ຕົວເທບາດດຽວ. ຈົບ. ທາງໃດຊວນຖືກສາຍໄຟຂາດເດ້ ຊັອດເດ້. ເຮັດ ເພິ່ນມາເຮັດແຮງນະ ເພິ່ນຂຶ້ນເດ້. ຄ່ອຍ ຕະປູກ່ອນຄັບ. ລອງຕໍ່ ເລັດຕະປູກ່ອນເຈົ້າ ເລັດຕະປູກ່ອນ ຕະປູມັນອັນນັ້ນບໍ່ຢາກເຂົ້າ ເຈົ້າເລັດ ໃຫ້ມັນຊື່ໆກ່ອນຕິ. ເອົາ ໃສ່ ມັນບໍ່ດີ ມັນຜູ້ສາວດີບໍ່? ຮະ? ໝູ່ ໝູ່ ແມ່ນບໍ່? ຖາມຕໍ່. ໝູ່ຜູ້ຍິງ. ເອີຍ ກະເພື່ອຍ ຈັກຜູ້ໃດ? ນັ້ນ ໄອ້ຜູ້ຊາຍ ຮະ? ຢູ່ຊື່ໆວ່າ ໃຫ້ຍ້ອງໂຄນະ ໃຫ້ເປີດກ້ອງເນາະ. ຈັກຜູ້ໃດໂທມາ ຊິວ່າງົງ. ເປີດກ້ອງເຮັດຫຍັງ? ຊິເອົາເງິນ ຊິຫາເງິນ ຄືວ່າຈະເປີດກ້ອງແລ້ວຊິໂອນເງິນໃຫ້. ຊິໂອນເງິນໃຫ້? ໂອນໃຫ້ເທົ່າໃດ? ຈັກຜູ້ ຈະວ່າບໍ່ກ້າ. ເອົ້າ ຄັນເປີດກ້ອງແລ້ວ ຄັນເຈົ້າເປີດກ້ອງແລ້ວ ເພິ່ນຊິໂອນເງິນມາໃຫ້. ໂດຍ. ເປີດກ້ອງແບບໃດ ໃຫ້ເຫັນໜ້າຊີ້ນີ້? ໂດຍ. ເນາະ ເພິ່ນຢາກເຫັນໜ້າຊຸເຈົ້າ. ເວົ້າລາວວ່າຜູ້ຍິງບໍ່ ຖາມເຮົາ ຖາມເຈົ້າຜູ້ຍິງບໍ່? ໂດຍ. ສຽງອະຜູ້ຍິງຄືຜູ້ຊາຍນີ້? ຜູ້ຊາຍ. ເອີ ຜູ້ຊາຍ ຜູ້ຊາຍໂທມາຫາ ຢາກເຫັນໜ້າຊຸເຈົ້າແລ້ວຊິໂອນເງິນໃຫ້. ບໍ່ ເພິ່ນວ່າຖ້າເປັນຜູ້ຍິງແລ້ວເພິ່ນຊິໂອນເງິນໃຫ້. ເອີ ຊຸເຈົ້າຄືບໍ່ໃສ່ວິກໃສ່ຫຍັງຊະ? ຄືວ່າເປີດກ້ອງໂລດແລ້ວ. ມັນຊິວ່າເວົ້າບໍ່ແມ່ນຜູ້ຍິງໄດ້ບັນດາໃຫ້ເຮົາ. ເອົ້າ ແນວນັ້ນກໍມີຢູ່ເຮີ້ຍ. ມີໄດ໋ມື້ຄືນນີ້. ໂອ້ ແຕ່ວ່າເປັນຄົນໄທ. ຄົນໄທ ເວົ້າໄປ. ຄົນດຽວຈະລູກ. ເອີ ເຈົ້າວ່າກະເທີຍບໍ່ຈັກ? ບໍ່ແມ່ນ. ກະເທີຍຄືວ່າເກບໍ່ຈັກໂທຫາເນາະ. ເຈົ້າວ່າເພິ່ນເບິ່ງຄລິບເຈົ້າແລ້ວເພິ່ນມັກເຈົ້າບໍ່ຈັກ? ວ່າກຳລັງຊິນອນ. ກະເທີຍ ຄັນເພິ່ນເປັນກະເທີຍເພິ່ນກໍບໍ່ຖາມມັນ ຊຸເຈົ້າໄດ້ວ່າເປັນຜູ້ຍິງເນາະ. ເອົາອອກຖິ້ມເລີຍ. ບລັອກຖິ້ມແລ້ວ ມັນບໍ່ດີກໍບລັອກຖິ້ມ. ໄມ່ເປັນແບບນີ້ເນາະ ຄ່ອຍລູກ ຄ່ອຍ. ເອົາແລ້ວ ມີຄືກັນ. ໂອ້ ຖີບນີ້ເນາະ ພາກັນຖິ້ມໄວ້ແບບນີ້ເລີຍ. ໂອ້ຍ ຊື້ມາໃຫ້ເທື່ອ. ເພິ່ນຊື້ ຕັ້ງໃຈຊື້ມາໃຫ້ ພວກເຈົ້າບໍ່ຮັກສາມັນ. ເອີຍ ຊິໄດ້ໃຫ້ເປົານິວເອົາເມືອຄືນແລ້ວແບບນີ້ເນາະ. ໂອ້ຍ ເພິ່ນຢູ່ທີ່ນະ. ແມ່ນ ບາງເທື່ອ ຖ້າມັນໃຫຍ່ ສ້າງກັນທີ່ດອກ ນ້ອຍຍັດ. ເອີ. ຈັກມື້ແລ້ວ ມາຊື້ເຄື່ອງຊື້ຂອງ ສຳລັບທີ່ເດີ. ມັນຍາກໄດ້ຜູ້ສາວມາຕຳ. ຊຸມເຈົ້າກໍພາກັນຮັກສາມັນໄວ້ແດ່ ເພິ່ນຊື້ໃຫ້ ແລ້ວກໍເຫັນວ່າຊະເນາະ ຫາເງິນຊື້ເອງກໍບໍ່ໄດ້ຖືກໆໄດ໋ນີ້ ແລ້ວເນາະ 2-3 ລ້ານ ແມ່ນບໍ່ວະ ບໍ່ຈື່ 2,500 ກໍລ້ານກວ່າ ລ້ານກວ່າກີບນີ້ແຫຼະເນາະ ລ້ານກວ່າບາດເນາະ. ເອົາເງິນລ້ານນີ້ຂ້ອຍຍັງຍອມເລີຍ ບ່າວໄຊເອີຍ. ຄືກັນນັ້ນແຫຼະ ແສນໜຶ່ງ ຊຸມື້ນີ້ຍັງຫາຍາກເລີຍ. ຄັນຈ່າຍນັ້ນສະບາຍ. ແມ່ນ ເພິ່ນຊື້ໃຫ້ແລ້ວກໍພາກັນຮັກສາໄວ້ແດ່ ຄັນວ່າບໍ່ຢາກຂີ່ກໍເອົາໄວ້ ເກັບໄວ້ໃຫ້ນ້ອງໃຫ້ເຕົ້າ ນ້ອງຊຸມເຈົ້າກໍຄືວ່າມີຢູ່ເນາະ. ແມ່ນ. ເພື່ອອະນາຄົດພາກັນເຂົ້າໂຮງຮ່ຳໂຮງຮຽນ ພໍໄດ້ຂີ່ໄປເດ້. ບອກແລ້ວ ຖ້າຄິດທັນວ່າຈະເຂົ້າໂຮງຮຽນ. ແມ່ນ. ບໍ່ໄດ້ຂີ່ເລີຍເດ້. ແມ່ນວ່າຍາມໄດ້ກໍຕ້ອງຮັກສາໄວ້ ອີ່ຫຍັງກໍຄືກັນ ຮັກສາໄວ້ມັນກໍເພໄປໜ້າເລື້ອຍໆ. ເອົາກັນ ຕົວນີ້ ຕົວນີ້ເນາະ ເປັນສອງ. ມີຕູ້ເຢັນຂ້າງນອກເດີ. ຄັນຜູ້ດຽວກໍຊິຍາກກວ່ານີ້ພີ່ນ້ອງເອີຍ. ເຂົ້າເຮົາຍັງເຫຼືອຈັກສອບກ່ອນ ນ້ອງບຸນທະວີ? ສອງ ສີ່ ຫົກ ແປດ ເກົ້າ 10 10 ສອບບໍ່? ຮະ? ເສຍຄ່າເຂົາເກັບທະຫານປົກຄອງບໍ່? ເອີ. ໂອ້ ໄປໃຫ້ຄ່າ ເວົ້າງ່າຍກັນ ໄປໃຫ້ໃນບ້ານບໍ່? ເທົ່າໃດກໍ 25 ໂລ. ໂອ້ ເກັບແຕ່ລະປີບໍ່? ເຮືອນລະ 25 ໂລ ພີ່ນ້ອງ. ຕັ້ງໃຈ ຕັ້ງໃຈ. ວ່າໄປໃສ? ຮະ? ເຮືອນເຈົ້າເຂົາກໍເກັບບໍ່? ຈັກ ອ້າຍບໍ່ຮູ້ໂຕນີ້. ກໍຊິເກັບຄືກັນລະຫວາ. ລະວັງເດ້. ວັວມັນເຂົ້າໄດ້ ງັດເຂົ້າລົດ. ມັນຍັງຫ່າງຢູ່ເດີ. ມັນເຂົ້າ ເຂົ້າ ເຂົ້າມາ. ຊ່ອຍກັນ ຊ່ອຍກັນ. ເອົາມາເທິງພີ້ ນັ້ນກໍແປ້ນພີ້ລົດ. ໂດນ. ບໍ່ໄດ້ ບໍ່ໄດ້ ເອົາໂຕນີ້ງັດເຂົ້າ ຕອນນັ້ນມັນມີແນວມັນຢູ່. ມັນງະທາງລຸ່ມມັນຊິເຫ່ຍອອກເນາະ. ສາມ ເພິ່ນ ເພິ່ນແລ້ວ ເພິ່ນມາຕົວລັອກຫັ້ນນະ ນັ່ງນະ ຕົວລັອກ ນີ້ ນີ້ ເນາະ ກຳລັງເລີ່ມຕີແບບ ພໍແລ້ວ ພໍດີທ່ຽງບ່າຍພໍແລ້ວ ໄດ້ເທໄວ້ ແລ້ວກະຕົວນີ້ອີກ ພີ່ນ້ອງເນາະ ເພິ່ນວ່າເພິ່ນຊິເທໃຫ້ເປັນສາມຄານ ພີ່ນ້ອງເອີຍ. ເທໄວ້ມື້ນີ້ ມື້ອື່ນກໍໄດ້ຕັ້ງວົງກົບອີກເນາະ. ຢຽບພູເກັບ ພູເກັບເຫັນສອງອັນໄປ. ອັນນີ້ແຫຼະຄ່າວໆ ພີ່ນ້ອງເນາະ ແຕ່ວ່າເພິ່ນກໍອັນຍຶດວົງກົບໄວ້ຊື່ຕົວນີ້ເນາະ ກໍຂຶ້ນຂ້າງລະສອງກ້ອນ ພີ່ນ້ອງເອີຍ. ກໍຈຸດໄວ້ກ່ອນ ແລ້ວເພິ່ນເທເພິ່ນຫຍັງແລ້ວ ເພິ່ນວ່າມື້ແລງຊິກໍ່ຕໍ່ ພີ່ນ້ອງເນາະ. ເອົາ ຢູ່ດີມີແຮງ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍ ນ້ອງບ່າວໄຊກໍຊິຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີ ພີ່ນ້ອງເດີ. ຂອບຄຸນ ຂອບຄຸນ FC ທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບເນາະ ມາຊື້ສົ່ງມາໃຫ້ຕາມກໍ່ສ້າງ ສົ່ງຂາສັ້ນສອງໂຕ ພີ່ນ້ອງເນາະ ພໍໄດ້ນຸ່ງນອນຫັ້ນແຫຼະ ພີ່ນ້ອງເອີຍ. ບໍ່ໄດ້ແມ່ນເງິນຜູ້ຫຼັກຜູ້ໃຫຍ່ດອກ ເງິນນ້ອງບ່າວໄຊເອງກໍຢາກຊ່ອຍລາວ ພີ່ນ້ອງເນາະ ກໍຕ່າງຊ່ອຍພໍ່ຊ່າງເພິ່ນ ພີ່ນ້ອງເອີຍ. ກໍຊື້ໃຫ້ ພີ່ນ້ອງເນາະ. ນ້ອງບ່າວໄຊກໍບໍ່ໄດ້ເງິນຫຼາຍດອກ ເງິນດຳເງິນເດືອນກໍ ເດືອນກິນນີ້ກໍໄດ້ 100 ຫຼຽນ 100 ຫຼຽນກໍ 2-3 ພັນ ພີ່ນ້ອງເນາະ ເພື່ອເພິ່ນຫັກພາສອກພາສີ ແຕ່ກໍຢາກຊື້ໃຫ້ເພິ່ນ ພີ່ນ້ອງເອີຍ. ວ່າຊ່ອຍໄດ້ກໍຊ່ອຍ ຊ່ອຍຕາມກຳລັງເຮົານີ້ແຫຼະນະ ພີ່ນ້ອງເນາະ. ວ່າເຮົາກັບເພິ່ນກໍຕ່າງຄົນຕ່າງຊ່ອຍກັນວ່າຊັ້ນຊະ ພີ່ນ້ອງເນາະ. ເອົາ ມີແຕ່ວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງຄອບຄົວຂອງນ້ອງບຸນທະວີ ສາຍຟ້າ ຄືວ່າທາງພໍ່ຊ່າງກໍຕິດຕໍ່ຫານ້ອງບ່າວໄຊໄດ້ເນາະ ກໍທັກມາທາງເຟສທາງລາຍ ພີ່ນ້ອງກໍຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານເນາະ. ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.